FT ລ່າສຸດເທຣດບໍ່ໄດ້ແລ້ວ. ອັນນີ້ຄືຄວາມຈິງເນາະທຸກຄົນ. FT ລ່າສຸດເຮົາບໍ່ສາມາດອອກອໍເດີ ຫຼືວ່າຫຍັງທັງນັ້ນໄດ້ເນາະ ເພາະວ່າມັນມີການແຈ້ງເຕືອນມາແຕ່ອາທິດກ່ອນແລ້ວວ່າ ມີການ maintenance ຫຼືວ່າມີການປັບປຸງໃນເວລາ 3 ມື້, ແຕ່ວ່າປັດຈຸບັນຜ່ານມາເປັນອາທິດແລ້ວ ກໍຍັງບໍ່ສາມາດທີ່ຈະເທຣດໄດ້ເນາະ. ຫຼາຍໆຄົນກໍອາດຈະເຂົ້າຂໍ້ສົງໄສວ່າ ເຮີ້ຍ ເປັນຫຍັງ FT ມັນຄືເປັນແບບນີ້ເນາະ? ມັນຊິປິດໂຕໄປເລີຍບໍ່? ມັນກໍບໍ່ໄດ້ແຈ້ງເຕືອນມາເປັນທາງການນະວ່າທຸກຄົນ ມັນຊິປິດໂຕລົງ 100% ຫຼືວ່າຫຍັງທັງນັ້ນເນາະ, ພຽງແຄ່ມັນບອກວ່າປັບປຸງຊົ່ວຄາວເທົ່ານັ້ນເນາະ. ຫຼາຍໆຄົນກໍອາດຈະມີຂໍ້ຄາໃຈອີກວ່າ ແລ້ວ FT ມັນຊິຕົວະເອົາເງິນເຮົາໄປບໍ່ ຫຼືວ່າອີ່ຫຍັງບໍ່ເນາະ? ທີ່ຄວາມຈິງແລ້ວນະ ທຸກຄົນສັງເກດບໍ່ວ່າ ເຖິງວ່າມັນຊິມີການປັບປຸງ ຫຼືວ່າເຮົາບໍ່ສາມາດເທຣດໄດ້ ແຕ່ວ່າເຮົາຍັງສາມາດເຕີມຖອນໄດ້. ດັ່ງນັ້ນ ການທີ່ເຮົາສາມາດເຕີມຖອນໄດ້ ກໍສະແດງວ່າມັນມີບັນຫາໃນເລື່ອງຂອງການເທຣດເທົ່ານັ້ນ, ມັນບໍ່ມີບັນຫາເລື່ອງການທີ່ຈະຕົວະເຮົາໃນເລື່ອງອື່ນເລີຍເນາະ. ດັ່ງນັ້ນ ຄັນຫາກວ່າເຈົ້າບໍ່ມີຄວາມໝັ້ນໃຈ ເງິນຢູ່ໃນເວັບນັ້ນ ເຈົ້າກໍສາມາດໂອນເງິນອອກໄປໄວ້ບ່ອນອື່ນກ່ອນກໍໄດ້ເນາະ. ມື້ໃດທີ່ມັນປັບປຸງແລ້ວ ມັນສາມາດເທຣດໄດ້ ເຈົ້າຈຶ່ງເຕີມເງິນເຂົ້າມາເທຣດເນາະ. ດັ່ງນັ້ນ ທຸກຄົນບໍ່ຕ້ອງກັງວົນໃຈ ເພາະວ່າເຮົາບໍ່ໄດ້ເສຍເງິນຢູ່ໃນນັ້ນໄປເນາະ, ພຽງແຕ່ເຮົາບໍ່ໄດ້ເທຣດຊື່ໆ ຊ່ວງນີ້ຫັ້ນນະ.